ສະບາຍດີ, ຕອນນີ້ກໍພົບກັບແອດມິນດີຈາກລາວກັນພາ. ນີ້ແອດຈະມາປະກອບ HG ກັນດຳສະວາເຊັດເຕ້ເນາະ ຈາກຊີຣີ The Wish for Mercury. ໂອເຄ ບໍ່ເສຍເວລາ, ຂັ້ນຕອນທຳອິດກໍມາເຊັກທີ່ແຜງຣັນເນີ ແລ້ວກໍປຶ້ມຄູ່ມືແລ້ວເນາະ. ຫຼັງຈາກເຊັກແລ້ວ ເຮົາກໍເລີ່ມການປະກອບກັນເລີຍ. ການປະກອບເນາະ ເປັນໄປດ້ວຍດີ, ບໍ່ປະກອບບໍ່ຍາກໂຕນີ້ນະ. ເບິ່ງຕາມຄູ່ມືປະກອບຕຶບໆໆ ແລ້ວແຜງຣັນເນີກໍໜ້ອຍອີກ, ແຕ່ແຜງຣັນເນີໜ້ອຍ ກະບໍ່ຖືວ່າບໍ່ດີຫຍັງເລີຍເດ້, ລາຍລະອຽດນີ້ເຕັມ 10 ເລີຍ. ໂອເຄ ແອດວ່າອາດຈະບໍ່ເຫັນພາບເນາະ, ໃຫ້ເບິ່ງຕອນປະກອບແລ້ວເລີຍ. ຫຼັງຈາກປະກອບສະວາເຊັດເຕ້ແລ້ວເນາະ, ໜ້າຕາຈະມີປະມານນີ້ເລີຍ. ອັນນີ້ມັນຕອນເປີດ Guardian System Mode ເນາະ, Activate ຈະເປັນແບບນີ້. ຕອນໃສ່ເອຟເຟັກຕ່າງໆ, ຕອນໂພສທ່າເນາະ, ເປັນໜຶ່ງໃນຫຸ່ນກັນດຳທີ່ສວຍງາມອີກໂຕໜຶ່ງເລີຍແຫຼະ. ຈາກຊີຣີກັນດຳແຟນຊາ ໂຕນີ້ມີທັງກິມມິກ, ລູກຫຼິ້ນ ແລ້ວກະເອຟເຟັກຕ່າງໆ ແບບວ້າວ ເກີນຄາດ. ເອຟເຟັກ ເປີແມນສະກໍໄຟລ໌ເນາະ ຕາມນີ້ເລີຍ. ແອດໄດ້ເຮັດສີເພີ່ມຕ່າງໆເນາະ, ເປັນລະບົບພິເສດຂອງໂຕຫຸ່ນມັນເອງ. ນອກຈາກທີ່ແອດເອົາມາໂພສໂຊນີ້ ຍັງມີລະບົບຫຼາຍຢ່າງທີ່ແອດຍັງບໍ່ໄດ້ເວົ້າເນາະ, ແຕ່ກໍເບິ່ງຕາມແຄບຊັນຂອງແອດເອົາແຫຼະ. ປະກອບງ່າຍ, ຕິດສະຕິກເກີກໍງ່າຍໆເນາະ ຫຸ່ນໂຕນີ້. ໂດຍລວມແອດໃຫ້ຄະແນນ 9 ເຕັມ 10 ເນາະ. ບໍ່ຖຽງເລີຍ, ເປັນໜຶ່ງໃນ HG ທີ່ດີສຸດ ແລະ ຫຼາຍຄົນຄວນໄດ້ລອງຊື້ມາປະກອບໂຕໜຶ່ງ. ໂອເຄ ສຸດທ້າຍນີ້ແອດມິນກໍຕ້ອງຂໍຕົວລາໄປກ່ອນເນາະ, ພົບກັນໃນຄລິບໜ້າ, ສະບາຍດີ. ນອກຈາກນີ້ຢ່າລືມກົດໄລ ກົດແຊ ແລ້ວກໍໄປໄລເພຈແອດອີກເດີ, ຊ່ອງທາງຕາມນີ້ເລີຍ.